ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນນະ. ນີ້ກໍຂ້ອຍກໍຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ. ດົນໆພົບກັນເທື່ອໜຶ່ງພີ່ນ້ອງ. ສະໜຸກບໍ່ໄດ້ເຮັດຄລິບຫຼາຍມື້ແລ້ວພີ່ນ້ອງເອີຍ. ນີ້ກໍຂ້ອຍກໍຊິມາເສຫຍ້າໄຮ່ພີ່ນ້ອງ, ເສຫຍ້າມັນຕົ້ນນະພີ່ນ້ອງ. ເສແບບເສຫຍ້າໄປກ່ອນນະພີ່ນ້ອງ. ຫຍ້າກໍຮົກໆ ພີ່ນ້ອງເອີຍ. ເສຫຍ້າໄດ້ຫຼາຍແລ້ວເຮົາກໍຊິກົ້ນພີ່ນ້ອງເອີຍ. ໄປຮັບຊົມນຳກັນພີ່ນ້ອງວ່າເຮົາຊິເສຫຍ້າໄດ້ຫຼາຍບໍ່ມື້ນີ້. ນີ້ພີ່ນ້ອງ ສວນມັນຕົ້ນເຮົາກໍ ເຮົາຊິເສຫຍ້ານີ້ພີ່ນ້ອງ. ຫຍ້າກໍຮົກໆ ພີ່ນ້ອງ. ຕັດລຳໄປພ້ອມ ແລ້ວກໍຊິເສໄປພ້ອມພີ່ນ້ອງ. ຢູ່ນ້ອຍເພິ່ນຕັດລຳ ຂ້ອຍກໍເສຫຍ້າໄປຕາມຫຼັງພີ່ນ້ອງ. ມື້ນີ້ກໍມາຫຼາຍຄົນນະພີ່ນ້ອງເອີຍ. ເດັກນ້ອຍກໍມາຫຼາຍມື້ນີ້ນະ. ໄປເບິ່ງນຳກັນພີ່ນ້ອງ. ບໍ່ຊື້ກໍບໍ່ກຳ ເພິ່ນວ່າເພິ່ນຊິກົ້ນພີ່ນ້ອງເອີຍ. ເພິ່ນຂີ້ຄ້ານເສຫຍ້າພີ່ນ້ອງ. ຂ້ອຍຊິເກັບເຂົ້າຄີມ ເພິ່ນນະຊິກົ້ນ. ຂ້ອຍມາເສຫຍ້າມື້ນີ້ ບໍ່ໄດ້ກົ້ນດອກຂ້ອຍຊິ. ຫຍ້າກໍຮົກໆ ພີ່ນ້ອງ. ເຈີອີນຸດອັນນັ້ນ ຈັກ ມັນໄປກັບອີວໍແລ້ວ. ຖ່າຍຄລິບເອີ ເຂົາກັນເດີ. ພີ່ນ້ອງ ບໍ່ນ້ອຍເພິ່ນຫາໄມ້ຂາກ້ອງ ຜູ້ຂາກ້ອງເພິ່ນກໍ ເອົາໄມ້ຈັງໄຟ ຂາກ້ອງບໍ່ນ້ອຍພີ່ນ້ອງ ເອົາໄມ້ຈັງໄຟເຮັດເອົາ. ບໍ່ນ້ອຍເພິ່ນເສຢູ່ພີ່ນ້ອງ. ຖ້າເປັນຜູ້ຊາຍບາງຄົນບໍ່ເສເດ້ພີ່ນ້ອງເອີຍ. ບໍ່ນ້ອຍເພິ່ນນະທັງກົ້ນທັງເສພີ່ນ້ອງເອີຍ. ທານເສ. ວັນນີ້ຂ້ອຍກະຊິຂຶ້ນເຮັດກິນແລ້ວພີ່ນ້ອງເອີຍ ເອີ ບ່າວນ້ອຍເພິ່ນເສຖ້ານະ ເຮົາເສກະໄດ້ຫຼາຍເຕີບແລ້ວພີ່ນ້ອງເອີຍ. ວັນນີ້ຂ້ອຍກະຊິຂຶ້ນເຮັດກິນກ່ອນພີ່ນ້ອງ ໄປເບິ່ງນຳກັນພີ່ນ້ອງວ່າເຮົາຊິເຮັດກິນຫຼືມື້ນີ້. ໄປເບິ່ງຫຼານໆກົ້ນມັນກ່ອນພີ່ນ້ອງ ໄປເບິ່ງເພິ່ນຊິໄດ້ຫຼາຍສ່ຳໃດລະ ກໍນີ້ເພິ່ນກົ້ນສອບ 10,000 ພີ່ນ້ອງ ໄດ້ຫຼາຍແລ້ວບໍ່ຄີມ? ໄດ້ຈັກກອງລະ? ໄດ້ສອງກອງ. ສຸຍາເພິ່ນນີ້ມີເສມພີ່ນ້ອງ ເພິ່ນກະນັ່ງດິນຢູ່ ຄືໄດ້ກິນກ່ອນພີ່ນ້ອງເອີຍ 10 ໂມງລະ ຢ້ານເຂົາຊິຢາກກິນເຂົ້າ. ວັນນີ້ກະ ຂ້ອຍກັບສາວຍ່າກະຊິໄປຫາຟືນກ່ອນພີ່ນ້ອງເອີຍ. ນີ້ເຮົາຊິມາຫາຟືນໄປດັງໄຟກ່ອນພີ່ນ້ອງ ນີ້ຫາຟືນ. ພໍລະ ສອງໂດນນີ້ກະ ນີ້ກະຊິເມີແລ້ວພີ່ນ້ອງ. ເອົາ ພໍແລ້ວ. ເພິ່ນກໍສາວຍ່າພີ່ນ້ອງ ສາວຍ່າເພິ່ນກໍແບະໂດນໜຶ່ງ. ນີ້ກໍຮອດຖຽງນ້ອຍຫັ້ນລະ. ອ່ະ ນີ້ກໍຈຸເຮົາຍ່າ. ນີ້ພີ່ນ້ອງ ຂອງກິນເຮົາກະຊິເຮັດກິນອັນນີ້ລະມື້ນີ້. ອັນນີ້ນະຄືເຫັດນາງຟ້າພີ່ນ້ອງ. ນີ້ນະເຖົ້ານະ ເຮົາຊິລາບເຖົ້າພີ່ນ້ອງມື້ນີ້ ລາບເຖົ້າກັບແກງເຫັດນາງຟ້າ. ນີ້ພີ່ນ້ອງເຖົ້າກະ ນີ້ເລີຍ ງາມພີ່ນ້ອງ. ພີ່ນ້ອງເຄີຍກິນບໍ່ລາບເຖົ້າ? ນີ້ນະ ເຮົາຊິຕົ້ມເອົາຜັກກະຫຼ່ຳນີ້ນະພີ່ນ້ອງ. ສະຫຼາບ ເຮີ້ຍ ສາວຍ່າເພິ່ນໄປລ້າງໝໍ້ເຮີ້ຍພີ່ນ້ອງ. ເຊີນຮຸກເດີສາວຍ່າ. ນີ້ ສະໜຸດເພິ່ນຈັກໄປພຸ້ນເດີພີ່ນ້ອງ ໄປດິນແລ້ວ ສະໜຸດເພິ່ນໄປດິນກັບສາວແຄນ້ອຍເພິ່ນນະ. ເອົາ ມື້ນີ້ຂ້ອຍກໍຊິຕັດຕີນ ຕີນມັນຊິແກງແລ້ວພີ່ນ້ອງເອີຍ. ແກງເຫັດສຸກລະ ຍັງຊິລາບເຖົ້າພີ່ນ້ອງ. ນີ້ກໍຊິເລາະຕັດຕີນມັນອອກພີ່ນ້ອງ. ເອົາ ເດີ ພໍລະອັນ. ດຽວນີ້ເຮົາກໍຊິແກງພີ່ນ້ອງ ຕຳໝາກຂິດຍ່າຄັນ. ນີ້ກໍເຮີ້ຍ ສາວຍ່າເພິ່ນຕຳໝາກຂິດດ້ວຍກ່ອນພີ່ນ້ອງ. ພໍແລ້ວ. ຊິໃສ່ແລ້ວກະຊິໄປຄ້າງເລີຍພີ່ນ້ອງ. ນີ້ກໍຊິຄ້າງເລີຍພີ່ນ້ອງ ເຂັ້ນກໍໄດ້ມີ. ນີ້ຂ້ອຍກໍຊິພັກເຖົ້າໄວ້ພີ່ນ້ອງ. ເຖົ້າເນາະ ແກງມັນຍາກນະ ປິດເຖາະ. ນີ້ກໍຊິພັກເຖົ້າກ່ອນເນາະ. ເຖົ້າກໍງາມໆ ພີ່ນ້ອງ ອອກຄືໆ ເລີຍໄໝ. ໂຄດງາມເລີຍພີ່ນ້ອງ ເຖົ້າວ່າ. ອອກໃກ້ໆ ບໍ່? ໄປເພື່ອເຂົາອີນຸດນີ້ນະ ໄປດິນ ດິນເຊື່ອແມ່ນເຂົາລັກມືລະ ຈັກ ຜູ້ຊູກິນນີ້ກໍໄດ້ຍິນສຽງເຂົາຢູ່ພຸ້ນ. ຢາກໄປເປັນ ນີ້ຂ້ອຍກະໄດ້ພັກແລ້ວລະພີ່ນ້ອງເອີຍ ເຖົ້ານະ ນີ້ໄປເບິ່ງໝໍ້ແກງກ່ອນພີ່ນ້ອງເອີຍ ແກງເຫັດກະພົດລະພີ່ນ້ອງ ໃກ້ຊິສຸກລະພີ່ນ້ອງເອີຍ. ຊິມແກງກ່ອນພີ່ນ້ອງ ຄວັນ ຄວັນ. ແຊບແລ້ວພີ່ນ້ອງ ໄມ່ໄດ້ຊື້ຜັກອີກ ຫຍ້າໄປເລີຍ ເອົາລູກຜັກ. ຕົ້ມນ້ຳລາບເຖົ້າພີ່ນ້ອງ ເຂ່ງກໍມີ ໂອ້ຍ ລືມເຂ່ງພີ່ນ້ອງ. ນີ້ກໍກະຊິຊອຍເບີຜັກ ເພີ່ມໄວ້ພີ່ນ້ອງ. ຂາກໍບໍ່ເຫົ່າພີ່ນ້ອງ. ນີ້ກໍໃສ່ຜັກຫອມຫໍ່ ອັນນີ້ກໍ ຫອມຫໍ່. ນີ້ພີ່ນ້ອງ ອັນນີ້ນະ ເຄື່ອງໃສ່ລາບເທົາເຮົານະ ນີ້ໝາກເຂືອ ແລ້ວກະຜັກຫອມຫໍ່ນະພີ່ນ້ອງ ແລ້ວກະຫົວສີເຂີນະ ຜັກຫອມບໍ່ມີພີ່ນ້ອງເອີຍ. ນີ້ໄຊຍາເພິ່ນກະກຳລັງຮ້ອຍໝາກຂິດຈະໄປຈີ່ພີ່ນ້ອງ ໃສ່ລາບເທົານະ. ເຮີ້ຍ ໄຊຍາເພິ່ນຕຳໝາກຂິດເດີອີກແລ້ວພີ່ນ້ອງ ເຊີລາບເທົາບັດນີ້ນະ ກິນຮາວພີ່ນ້ອງ. ຈີ່ເອົາພີ່ນ້ອງເອີຍ. ວັນນີ້ຂ້ອຍກະຊິເອົາເທົາລົງເລີຍພີ່ນ້ອງ. ມັນຈະເປື່ອຍບໍ່ເນາະ? ຫື? ແລ້ວຕອນເປື່ອຍບໍ່? ລາບເອັດຕົວນີ້. ນີ້ຂ້ອຍກໍຊິປຸງເຄື່ອງເລີຍພີ່ນ້ອງເອີຍ ມາຄິດໃສ່ກ່ອນນະ. ນີ້ພີ່ນ້ອງ ນີ້ພີ່ນ້ອງ ເຮົາຊື້ມາຄິດແລ້ວ ເຮົາກໍຊິຂະຫຼົ່ນຂະຫຼົ່ນແບບນີ້ພີ່ນ້ອງ. ນີ້ພີ່ນ້ອງ ບັດນີ້ຂ້ອຍກະຊິເອົາໃສ່ເຄື່ອງເລີຍພີ່ນ້ອງ ບັດນີ້ເອົາໃສ່ຫົວຜັກເລີຍພີ່ນ້ອງ ໃສ່ລົງໄປເນາະ ນີ້ ນີ້ຂ້ອຍກະຊິຫຼົ່ນຕໍ່ອີກນະ. ອັນນີ້ຂ້ອຍກະຊິໃສ່ເຂົ້າໄມ້ກ່ອນພີ່ນ້ອງເອີຍ. ໃສ່ເຂົ້າໄມ້ກ່ອນພີ່ນ້ອງ. ພໍພີ່ນ້ອງ ຊ່ຳນີ້. ນີ້ຂ້ອຍກະຊິໃສ່ເກືອແປ້ງນົວກ່ອນພີ່ນ້ອງ ລືມລະ. ໃສ່ເກືອ. ແຊບແລ້ວພີ່ນ້ອງເອີຍ ລາບເທົາ. ນີ້ກໍຮຽບຮ້ອຍພີ່ນ້ອງ ຂ້ອຍກໍຊິຕົ້ມຜັກກະຫຼ່ຳກ່ອນພີ່ນ້ອງ ບາດນີ້ ລາບເທົາກໍແລ້ວລະພີ່ນ້ອງ. ຜ່າແລ້ວຂ້ອຍກໍຊິລ້າງກ່ອນ. ຍກໍຊິເອົາມາຂາຍກ່ອນ ພີ່ນ້ອງ. ເຫັນອີກ ເອົ້າ ປາດໝົດນະເນາະ ມື້ອື່ນເດ້ ໜ້າບໍ່ຕິດກໍຕ້ອງເຫັນບໍ່ອີກມັນເອີຍເນາະ. ນີ້ພີ່ນ້ອງ ຕົ້ມຜັກກະຫຼ່ຳກັບພົດລະ ນີ້ນະ ຕົ້ມກິນກັບລາບເທົາພີ່ນ້ອງ. ຈັກມັນແຫຼະ ໂນ້ຍ ຖ່າຍ ປຸກໂລດ ບາດນີ້ນະ. ນີ້ຂ້ອຍກໍຊິຕັກແກງກ່ອນພີ່ນ້ອງ ຂ້ອຍກໍຊິ ມາລ້າງມື ມັນເທາະນ້ຳເລີຍ. ລາບເທົາກ່ອນພີ່ນ້ອງ ໃສ່ໂຄກໂລດລາບເທົາອະ ພີ້ ຍັງບໍ່ພີ້ຍ່າ ຍັງມາພີ້ລະ ເຫັນບໍ່ເຕັງ? ເຫັນ. ເຊື່ອເຂົາດິນນຳດຽວພໍດີ ດິນດຽວສ່ວນດຽວເມີ ບະ ຢູ່ເມີມື ວ່າ ໄປ ເກັບໄປກິນບາດນີ້ ກິນເຊື່ອ ນີ້ກໍຊິເອົາໄປກິນເລີຍ ເອົາມາຊິກະລຳ ໂຄກເຊື່ອໂຄກໜ້ອຍນະ ກໍມາ ເອົາກັບ ເອົາໂຄກຜູ້ໃດເອົາກະໂຕກນະ ເອົາ ເອົາໄປເຖາະອີກ ໝົດນີ້ເອົາໄປຕັກ ເຄີຍໃຫ້ເດັກ ຖາມເອົາ ເອົາເຊື່ອໂຄກນີ້ບໍ່ ອັນບັກທາງ ເອົາອັນນັ້ນນັ້ນ ຜັກກະຫຼ່ຳນັ້ນ ເດັກ ເອົາໄປບໍ່ເຊົາເລີຍກັນ ພີ່ນ້ອງກິນເຮົາກະລາບເທົາກັບແກງເຫັດ ຜັກກະຫຼ່ຳຂອງພີ່ນ້ອງ ເອົາເສື້ອກະສອບນີ້ ຊື່ຜັກກະຫຼ່ຳ ຂາຍຜັກກະຫຼ່ຳ ຕິບເຂົ້າກະເສື້ອກະສອບ ໂຕເດ້ ເຮັດອັນນີ້ບໍ່ຍັງ ຫຼານທັງໝົດພີ່ນ້ອງເອີຍນີ້ ນີ້ນ້ອງຊາຍພີ່ນ້ອງ ນີ້ກໍນ້ອງສາວ ມາເລີຍເກັກ ເກັກ ບໍ່ນ້ອຍເພິ່ນໄປຫາສະໜຸດ ຈັກສະໜຸດໄປທາງເລີພີ່ນ້ອງ ເພິ່ນຍັງມາກິນເຂົ້າ ເພິ່ນໄປຫາສະໜຸດຢູ່ ມາ ມາພີ່ນ້ອງມາກິນເຂົ້ານຳກັນ ມື້ນີ້ກິນກັບລາບເທົາພີ່ນ້ອງ ອ້າຍ ຍາຕິບເຂົ້ານີ້ ເດີ ອໍ ກິນເຂົ້າກະຕາກແດດພີ່ນ້ອງ ກົ້ນມັນກະຕາກແດດ ເພື່ອຂັບລົດໄປນຳຊິ ໄປເຖາະ ໄປຫາທີ່ນອນ ຢູ່ເຮືອນນະ. ສັ່ງໃຫ້ສະໜອງ ເອົາຢູ່ ເອົາໂຊຊິມາ ເອົາໂຊ ເອົາໂຊ ເອົາມາກ່ອນເງິນ ດຽວກໍຢູ່ໄອ້ທີ່ໂຊນີ້ ແລ້ວກໍເອົາຢູ່ ກໍກັບມາກັບໂຊນະ. ເປັນເລີຍສູແຊບຢູ່ບໍ່? ແຊບ ແຊບອະ ຈະຮ້ອນແຮງເລີຍ ບ່ອນອັນຫົກດີເລີຍ ເຂົ້າທີ່ມັນຢູ່ຫົກ ພໍແລ້ວ. ຮະ ແກງເຫັດເສືອ. ມື້ຮອດເຫີນກໍໄຄແນ່ເນາະ. ຍັງໄປຖຽງອີວອນຊັ້ນນະ ອີວອນເພິ່ນໄປຖຽງມື້ນັ້ນ. ເຂົາຫຼິ້ນນ້ຳໃດ ເພິ່ນໄປຖຽງອີວອນແຫຼະ. ເຂົາເອົານ້ຳມາປີນຈັບ ຄືປີນຈັບ ຢ້ານເພິ່ນປີນຈັບ ໄອ້ຕົວງຳຫັ້ນ. ນ້ຳເລິກປານນັ້ນ. ຄືແຕ່ວ່າຢູ່ໃຕ້ນ້ຳໂດດວ່າຈະລົງໄປເອົາ ຄົນໜຶ່ງຈັກແລ້ວ. ເກີດໄປນ້ຳນີ້ ຍົດກັບພໍ່ ໄປເດັກລອຍໄປ ຕອນອ່າງເດ້ຂີ່ ຂີ່ມ້າໄງ ເຈົ້າ ຄືເຕັງເນາະ ເຈົ້າເຕັງ ເຈົ້າມີເຕັງແລ້ວເນາະ. ເພິ່ນກໍລອຍເພິ່ນລະມັນ ອີກບັກເກ ໃຫ້ໂລດອີກ ເພິ່ນກໍຍັງຕາຍ ອີກບັກເກຊ່ວຍເດ້ ຍຸບອີກທີແລ້ວກະ ແລ່ນນັ້ນແຫຼະ ຢູ່ແຕ່ເລີ່ມພຸ້ນ ກິນເຕັງກິນຄັນໃຈຈົນ ມາໄປລະ. ບໍ່ ຂ້ອຍຫາກໍມາຕົ້ມສົ້ມພີ່ນ້ອງພຸ້ນ. ຫາກໍກິນ ພໍ່ມາເດີ ກິນເຂົ້າ ກິນ ພໍ່ກິນກ່ອນ. ບໍ່ເຫັນ ເຂົາເມື່ອເລີຍ ມັນເຫັນມັນຕີທີ່ດອກ ໄປໝົດສາມຄົນນະ. ເນາະ ໄງວອນ ສັດບ້ານ ຄືໄຂ່ນີ້ເນາະ ຕາຍນ້ຳ ຢ່າເຂົາລົງເອົານ້ຳ. ແກງເຫັດກໍໝົດພີ່ນ້ອງ ມັນແຊບ. ເອົາມາ ອັນນອນນີ້ ໄອ້ໂຄໃຫ້ໄດ້ມື້ນີ້ເລີຍ. ກິນອີກ ໄອ້ໂຄ. ໂອ້ໂຫ ໂອ້ ເຈົ້າເຫັນເຂົາບໍ່? ເຫັນເພີ້ ມັນເປັນຮູເພີ້ເດ້ເຂົາ. ເຊື່ອວ່າ ໂອ້ໂຫ ໂອ້ໂຫ. ຂໍຕົວກິນເຂົ້າກ່ອນເດີພີ່ນ້ອງ. ນີ້ວ່ານ້ອຍເພິ່ນຫາກໍມາແຕ່ຫາສະໜຸດພີ່ນ້ອງເອີຍ ເພິ່ນຢາກກິນເຂົ້າແຮງ. ລົດຊົນມານະ. ເຈົ້າມາແຕ່ເຊີລະດຽວນີ້ ຫຶ ມາແຕ່ເຊີ? ຈະໄປເພີ? ສະບາຍດີດຸ. ນີ້ຊຸມຂ້ອຍກະກິນເຂົ້າກິນນ້ຳເພີ້ອີ່ມແລ້ວພີ່ນ້ອງເອີຍ. ນີ້ກະຊິພັກຜ່ອນກ່ອນຕອນແລງພຸ້ນລະ. ຊຸມຂ້ອຍຍັງລົງເສຍຫຍ້າກະ ດຽວຊຸມຂ້ອຍກະຊິລົງຕອນແລງແລ້ວພີ່ນ້ອງເອີຍ. ບ່າຍໂມງປາຍນະ ນີ້ເຮົາກະຊິລົງຕອນແລງ ເສຍຫຍ້າພີ່ນ້ອງເອີຍ. ມື້ນີ້ແດດຂະໜາດພີ່ນ້ອງເອີຍ ຮ້ອນ. ບ່າວນ້ອຍເພິ່ນຫາກະລົງມາພີ່ນ້ອງ ເພິ່ນຫາກະຕື່ນນອນ. ເສກະຢ່າຄືຂີ້ຄ້ານແດ່ພີ່ນ້ອງ. ນີ້ບ່າວນ້ອຍເພິ່ນກະຊິຫາຕັດລຳມັນໄວ້ນີ້ພີ່ນ້ອງ. ແດດຮ້ອນ. ແດດຮ້ອນທຸກຄົນ ຫາກະລົງມາຕື່ນ. ໝູ່ລົງຕັ້ງແຕ່ເຫິງຍັງບໍ່ສ່ຳເພິ່ນ. ຂ້ອຍກະຊິເສຫຍ້າຖ້າເພິ່ນ ໃຫ້ເພິ່ນຕັດລຳມັນກ່ອນ. ນີ້ກະໃກ້ຈະຄ່ຳແລ້ວພີ່ນ້ອງເອີຍ ເດ ແມ່ນກະຊິເມີແລ້ວນີ້. ອັນນີ້ພີ່ນ້ອງເຮົາເສມື້ນີ້ກະໄດ້ຫຼາຍເຕີບແລ້ວພີ່ນ້ອງເອີຍ. ໂອ້ ຮອດພຸ້ນລະ ຕັດລຳມັນກະໄປແລ້ວຊັ້ນພີ່ນ້ອງ. ມັນຊິຄ່ຳແລ້ວພີ່ນ້ອງເອີຍ ຊິໄປຮື້ແມ່ນຕົ້ນເມີມັນ. ເສຫຍ້າຂ້ອຍກະຂຶ້ນແລ້ວພີ່ນ້ອງເອີຍ ນີ້ກະໃກ້ຊິຄ່ຳແລ້ວນະ. ນີ້ກະຂ້ອຍກະຊິໄປຮື້ແມ່ນຕົ້ນເມີພີ່ນ້ອງ ບັດນີ້ ເສຫຍ້າກະໄດ້ຫຼາຍເຕີບພີ່ນ້ອງ. ສຳລັບຄລິບນີ້ກະ ຂ້ອຍກະຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງ. ຄລິບໜ້າພົບກັນໃໝ່. ຂໍຂອບໃຈທີ່ຕິດຕາມຮັບຊົມ. ບາຍບາຍ.